ຜັກຄະ ຜັກສຸດ. ກາບສະບາຍດີເບິດສູ່ຄູ່ສູ່ຄົນ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍພາເອື້ອຍເຂົ້າໄຮ່ ຫຼັງຈາກເຮົາໄດ້ເສຍຫຍ້າໄຮ່ໄປແລ້ວ ກໍໄດ້ 6-7 ວັນ ຫຼືວ່າ 1 ອາທິດແລ້ວເນາະ. ວັນນີ້ເຮົາກັບມາເບິ່ງເຂົ້າໄຮ່ຂອງເຮົາມີການປ່ຽນແປງແບບໃດແດ່ ຫຼັງຈາກເຮົາໄດ້ເສຍຫຍ້າໄປແລ້ວເນາະ ແລ້ວກໍມາເບິ່ງບັນຍາກາດຢູ່ໄຮ່ອີກຄັ້ງເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່ ສຳລັບຢູ່ໃນໄຮ່. ເຂົ້າໄຮ່ຂອງພວກເຮົານີ້ ຫຼັງຈາກເຮົາໄດ້ເສຍຫຍ້າແລ້ວ ແລ້ວກະມັນໄດ້ຮັບນ້ຳຝົນນີ້ ຂຽວດີຄັກ ງາມສຸດເລີຍທຸກຄົນເອີຍ. ບັນຍາກາດຕອນນີ້ນີ້ດີທີ່ສຸດເລີຍ ສຳລັບຢູ່ໄຮ່ເຮົາ. ຂະໜາດວ່າເບື້ອງທີ່ສູງທີ່ສຸດນີ້ກະເຂົ້າກະຂຽວດີເນາະ. ເບື້ອງນີ້ດິນມັນບໍ່ໄໝ້ປານໃດ ເຂົ້າມັນກໍບໍ່ງາມປານໃດ ອີກຢ່າງກໍເທິງສຸດເນາະ ມັນບໍ່ຄ່ອຍງາມ. ບ່ອນທີ່ເຂົ້າງາມສຸດນີ້ແມ່ນເບື້ອງລຸ່ມເນາະ ງາມສຸດ. ອັນນີ້ນີ້ຂ້ອຍມາຢືນຈຸດທີ່ສູງທີ່ສຸດເລີຍຂອງໄຮ່ພວກເຮົາ. ແຄມນີ້ຂຶ້ນໄວຂະໜາດ. ເຮົາຫາກະເສຍປະອາທິດໜຶ່ງ ມັນຂຶ້ນແລ້ວ. ນີ້ໆ ທຸກຄົນເຫັນບໍ່? ຢູ່ລຸ່ມນີ້ກະແມ່ນຕົ້ນແຄມແລ້ວ. ໂອ້ ໜໍ່ໃຫຍ່ໆ ຊິຫັກເອົາໜໍ່ແຄມນີ້ແຫຼະ ເອົາໄປເຮັດກິນອາຫານທ່ຽງ. ທຸກຄົນເຫັນບໍ່? ລຸ່ມສຸດຫັ້ນ ເຂົ້າຂຽວດີ ແຕ່ວ່າເຮົາບໍ່ຢາກລົງປານໃດ ເພາະວ່າຢູ່ລຸ່ມຫັ້ນມັນເຫວຊັນເນາະ ຍາກເຮົາໄປ. ຂະໜາດຂ້ອຍຍ່າງໄປຕາມກາງໄຮ່ນີ້ ຂ້ອຍເອົາໄມ້ອັນນີ້ເພື່ອມາສັກລົງດິນ ແລ້ວກະຄຶງ. ແຕ່ວ່າເບື້ອງນີ້ນີ້ແຄ່ແນ່ມີກະຕໍ້ໄມ້ ຊ່ວງເຮົາເສຍຫຍ້າ ຫຼືວ່າປູກເຂົ້າ ເຮົາຈັບໃສ່ກະຕໍ້ໄມ້. ເບື້ອງທີ່ຍາກສຸດນີ້ແມ່ນເບື້ອງນັ້ນເນາະ ເບື້ອງທາງເຮົາຍ່າງກັບບ້ານ ບໍ່ມີກະຕໍ້ໄມ້ເລີຍ. ຊ່ວງເຮົາປູກເຂົ້າໄຮ່ ຫຼືວ່າເຮົາເສຍຫຍ້າ ອັນນີ້ນີ້ຍາກສຸດທຸກຄົນເອີຍ. ໂອ້ ຄັກໆໆໆ ເຂົ້າໄຮ່ ຮູ້ສຶກວ່າດີໃຈທີ່ສຸດ ເມື່ອເຂົ້າໄຮ່ງາມຂຽວ. ນີ້ ແຄມຂຶ້ນແລ້ວ. ແຄມນີ້ມັນຂຶ້ນໄວເດ້ທຸກຄົນເອີຍ ບໍ່ຄືຫຍ້າແນວອື່ນ. ບ່ອນນີ້ແຫຼະ ຫີນຄ່ອນຂ້າງຫຼາຍ. ນີ້ແມ່ນຫີນ. ໂອ້ ນົກສອງໂຕ ຈັກນົກອີ່ຫຍັງ ມັນບິນມາແຕ່ນີ້ ມັນເຫັນຂ້ອຍຍ່າງລົງນີ້ ມັນບິນໄປ ໄປຈັບຢູ່ຫັ້ນ. ຕາເວັນກໍເລີ່ມອອກແລ້ວ ຊິເຂົ້າ 8 ໂມງແລ້ວ. ຄົນທີ່ໂຍນໄມ້ລົງຈາກທີ່ສູງໄປຫາເສັ້ນທາງ ໄມ້ແປ້ນເຂົາເຈົ້າໂຍນລົງ. ພາບທີ່ເຮົາຊູມມັນອາດຈະບໍ່ຊັດປານໃດ ແຕ່ກໍພໍເຫັນໄດ້ຢູ່. ລະຫວ່າງນີ້ເຂົ້າງາມສຸດ ບ່ອນຫຼຸບໆແບບນີ້ນີ້ເຂົ້າງາມ ງາມດີ. ເວົ້າງ່າຍໆນີ້ ລຸ່ມສຸດຫັ້ນງາມກວ່າບ່ອນເທິງສຸດຫັ້ນເນາະ. ເຮົາປູກສາລີກໍມີແຕ່ບ່ອນນີ້ແຫຼະ ບ່ອນດຽວ ບ່ອນຫຼຸບໆນີ້ ບ່ອນອື່ນເຮົາບໍ່ໄດ້ປູກ. ເພາະວ່າຊ່ວງພໍ່ແມ່ເຂົາເຈົ້າປູກເຂົ້າ 7-8 ປີຫຼັງ ກໍເຂົາປູກສາລີຢູ່ນີ້ ເຂົາວ່າງາມ ບ່ອນອື່ນບໍ່ງາມ. ເຮົາອີກມາທາງປີນີ້ກໍເລີຍປູກຕໍ່ອີກ. ສາລີກໍງາມຢູ່. ຕົ້ນໝາກອຶ ຕົ້ນໝາກແຕງ. ສຍດາຍບ່ອນນີ້ມີແຕ່ກ້ອນຫີນເລີຍ. ຖ້າວ່າເຮົາສາມາດເກັບກ້ອນຫີນນີ້ອອກໄປຖິ້ມໄດ້ນີ້ ເຮົາອາດຈະປູກເຂົ້າປູກສາລີນີ້ງາມເລີຍ. ແຕ່ວ່າບ່ອນນີ້ນີ້ເຮົາບໍ່ໄດ້ປູກ ມັນວ່າງເນາະ ເຕັມແຕ່ກ້ອນຫີນ. ນີ້ແມງມ້າ ສາມາດກິນໄດ້ຄືກັນ ແຕ່ວ່າເຮົາຈະບໍ່ເກັບບໍ່ກິນ. ແມງອັນນີ້ກໍກັດອັນໃບເຂົ້າຄືກັນເນາະ. ນີ້ໜໍ່ແຄມ ປົ່ງໃໝ່ໆ ອ່ອນໆ ຍອມໄດ້ກັບແຄມນີ້ ປົ່ງໄວຂະໜາດ. ກໍດຽວໄດ້ສ່ຳນີ້ເລີຍ. ມັນປົ່ງຂຶ້ນມາກະໜໍ່ໃຫຍ່ໆ ງາມໆ ອີກ. ໜໍ່ນ້ອຍນີ້ເຮົາອັນດຶງອອກເລີຍ ດຶງຖິ້ມ ດຶງເອົາແຕ່ໜໍ່ໃຫຍ່. ຢູ່ລຸ່ມກະອາເອື້ອຍໄດ້ປູກສາລີ ລຸ່ມສຸດ ແຕ່ວ່າບໍ່ຄ່ອຍງາມປານໃດ. ແດດເລີ່ມແຮງຂຶ້ນ ແຮງຂຶ້ນແລ້ວ. ນີ້ອີກ ບ່ອນທີ່ມັນປົ່ງຂຶ້ນມາໃໝ່. ໜໍ່ສັ້ນໆ ນ້ອຍໆ ນີ້ດຶງຖິ້ມເລີຍ ບໍ່ໃຫ້ມັນເກີດໄວ ມັນສູງໄວ. ເຮົາ ເກັບດອກແຄມັນກໍຄ່ອນຂ້າງຫຼາຍແລ້ວ ໜ້າຈະພໍກິນແລ້ວສ່ຳນີ້ ສອງຄົນ. ມີແຕ່ເຮົາຊິນັ່ງປອກເລີຍບາດນີ້. ການປອກນີ້ໃຊ້ເວລາຄ່ອນຂ້າງດົນ. ເພື່ອອີກເກັບເອົາມາ ອັນໜໍ່ແຄມ ແລ້ວກະຍອດໝາກອຶ. ຢູ່ຫັ້ນເຂົ້າເບືອ ເຮົາແຊ່ໄວ້. ດາກຂະໜາດ. ປອກຕື່ມອີກ. ໄດ້ສ່ຳນີ້ແຫຼະ ຍອດອ່ອນ. ໃບມັນໂຄດຫຼາຍ. ສຳລັບແກງໜໍ່ແຄມນີ້ ຂ້ອຍໃຫ້ອາເອື້ອຍເປັນຜູ້ເຮັດ. ໃສ່ອັນກະປິ ຜັກທຽມ ໝາກເຜັດ ເກືອ ແປ້ງນົວ ຕຳປົນກັນເລີຍກັບເຂົ້າເບືອ. ພໍແລ້ວ. ຊອຍໃບໝາກອຶໂຕມັນແກ່ ເພາະວ່າບໍ່ມີໃບຢານາງ. ແລ້ວອີກອັນຍອດໝາກອຶໂຕນີ້ນີ້ ເຮົາຕົ້ມເລີຍ ຕົ້ມປົນກັນກັບອັນຍອດແຄມ. ຍອດໝາກອຶກໍຍອດທີ່ມັນແຕກອອກມາໃໝ່ ແຕ່ເຮົາກໍຕ້ອງເກັບ. ຜັກຂະ ຫອມຄັກເດ້ຜັກຂະນີ້ ແຕ່ວ່າບາງຄົນນີ້ບໍ່ມັກ ເຂົາວ່າມັນລັກສະນະກິ່ນຄືແບບມັນບໍ່ຄັກບໍ່ດີຫັ້ນແຫຼະ. ແຕ່ກ່ອນເຮົາກໍບໍ່ມັກຄືກັນ ກິ່ນຂອງມັນ ແຕ່ວ່າດຽວນີ້ນີ້ມັກສຸດ ຖ້າວ່າເຮົາແກງໃສ່ໜໍ່ໄມ້ ຫຼືວ່າໜໍ່ແຄມ. ພໍແລ້ວ ຄົນໃຫ້ມັນເຂົ້າກັນເລີຍ. ເຕີຍປາດອັນເປືອກໝາກແຕງອອກ ເພິ່ນຊິຕຳສົ້ມ. ຄັນເຮົາບໍ່ປາດເປືອກມັນອອກນີ້ ມັນແຂງໆ ມັນບໍ່ຢາກຄັກປານໃດ. ໃສ່ຜັກຂະລົງເລີຍ ຍອດໝາກອຶໃສ່ເລີຍ. ໃສ່ນ້ຳປາປະມານສອງບ່ວງໜ້າຈະພໍແລ້ວ. ໂອ້ ກິ່ນຫອມຄັກຫອມແນ່ ແກງໜໍ່ແຄມ ໃສ່ຜັກຂະ. ປາແດກບໍ່ມີ ໃສ່ແຕ່ກະປິນີ້ແຫຼະ ສົ້ມຕຳກະປິກັບນ້ຳປາ. ສອງເມນູແລ້ວ ກິ່ນຫອມຄັກຫອມແນ່ ເຫຼືອແຕ່ປາດຸກທີ່ເຮົາປີ້ງຍັງບໍ່ທັນສຸກ. ລຽບຮ້ອຍ ສຳລັບອາຫານທ່ຽງຂອງພວກເຮົາວັນນີ້ ໄດ້ແຕ່ສ່ຳນີ້ລະ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ສ່ຳຊິອີ່ມຢູ່ແຫຼະ ແກງໜໍ່ແຄມນີ້ ຫຼາຍຄັກຫຼາຍແນ່. ສອງຄົນຢ້ານວ່າກິນບໍ່ເບິດ. ຄັກສຸດ. ບັນຍາກາດວັນນີ້ນີ້ ບໍ່ແດດ ຄັນເຮົາເຮັດວຽກນີ້ພໍດີ. ສົ້ມໝາກແຕງຄັກຄືກັນນະ. ທຸກຄົນອາດຈະເບິ່ງວ່າມັນບໍ່ມີສີສັນ ບໍ່ໜ້າກິນ ແຕ່ວ່າເຮົາກິນເຂົ້າໄປນີ້ແຊບ. ແກງໜໍ່ແຄມນີ້ຍັງເຫຼືອຢູ່ ເຮົາວ່າແຫຼະ ເຮົາສອງຄົນນີ້ກິນບໍ່ເບິດ. ກິນເຂົ້າກໍບໍ່ຫຼາຍ. ແນວນີ້ແຫຼະ ເຮົາບໍ່ຢາກເຮັດຫຼາຍ ກິນບໍ່ເບິດ. ກໍເບິ່ງແຕ່ຮ່າງກາຍນີ້ແຫຼະ ເຮົາກິນເຂົ້າບໍ່ຫຼາຍ ຮ່າງກາຍກໍບໍ່ຄ່ອຍແຂງແຮງ. ຄົນທີ່ແບບວ່າກິນໄດ້ກິນດີ ບຸກຄົນນັ້ນນີ້ແຂງແຮງດີ. ທຸກຄັ້ງທີ່ເຮົາເຮັດກິນ ສ່ຳພໍດີເຮົາກິນນີ້ແຫຼະ ເຮົາປະມານ. FC ບາງຄົນກໍວ່າເຮົາກິນແບບປະຢັດ. ກິນຂອງຫວານອີກ. ໝາກນັດນີ້ມັນສຸກແຮງ ສຸກແຮງມັນຈະເນົ່າໜ້ອຍໜຶ່ງ. ແຕ່ວ່າເຮົາເບິ່ງຂ້າງນອກນີ້ມັນບໍ່ຄ່ອຍເຫຼືອງປານໃດ. ໝາກນັດຊະນິດນີ້ ຖ້າວ່າເຮົາເຫັນເປືອກມັນເຫຼືອງນີ້ ກິນບໍ່ໄດ້ແລ້ວ ມັນເນົ່າແລ້ວ. ຫຼັງຈາກພວກເຮົາກິນເຂົ້າທ່ຽງແລ້ວ ກໍມີແຕ່ຊິນອນພັກຜ່ອນຢູ່ຖຽງນີ້ແຫຼະ. ຕອນແລງຈຶ່ງຄ່ອຍຍ່າງກັບບ້ານ ເພາະວ່າເຮົາລົງມາວັນນີ້ກໍບໍ່ໄດ້ເຮັດວຽກ ມີແຕ່ມາເບິ່ງເຂົ້າໄຮ່ນີ້ແຫຼະ ມາເບິ່ງເຂົ້າໄຮ່ເນາະ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ ເພາະວ່າຄລິບຂອງເຮົາກໍຄ່ອນຂ້າງຍາວແລ້ວ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ແລ້ວສຸດທ້າຍນີ້ນີ້ ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນກໍຂໍໃຫ້ມີຄວາມສຸກຕະຫຼອດຊີວິດ. ແລ້ວກໍຂໍຂອບໃຈຫຼາຍໆ. ບາຍ, ພໍ້ກັນໃນຄລິບຕໍ່ໄປ.